ດເຄື່ອງ. ກັບເຂົ້າມາສູ່ໄລຍະນີ້ ທ່ານຜູ້ຊົມ ເປັນໄລຍະຂອງວຽກດີຄົນເດັ່ນ ເປັນປະຈຳທີ່ວ່າໄລຍະນີ້ພວກເຮົາຈະນຳເອົາກ່ຽວກັບເຕັກນິກຂອງການຜະລິດ ຫຼືວ່າໄປເຖິງອາຊີບຕ່າງໆຂອງບັນດາຊາວກະສິກອນມານຳສະເໜີໃນໄລຍະນີ້. ແລະ ໃນມື້ນີ້ ທ່ານຜູ້ຊົມ ຂ້າພະເຈົ້າມາຢູ່ທີ່ກຸ່ມການຜະລິດຜັກອິນຊີຂອງກຸ່ມບ້ານໂພນສີໄຄ ນະຄອນປາກເຊ ແຂວງຈຳປາສັກ. ສຳລັບກຸ່ມຜະລິດດັ່ງກ່າວຈະມີການຜະລິດແນວໃດນັ້ນ ພວກເຮົາໄປເບິ່ງກັນເລີຍ. ສະບາຍດີ ສະບາຍດີເອື້ອຍ. ໂດຍ ສະບາຍດີ. ເຮັດອີ່ສັງຢູ່ນີ້? ເຮັດອີ່ສັງຢູ່ນີ້ນະ? ປູກຜັກດອກຜັກບົວ. ໂອ້ ປູກດອກຫຍັງເກາະ ອີ່ຫຍັງ? ດອກຜັກບົວ. ດອກຜັກບົວ ເຮັດອີ່ສັງນີ້ນະ? ສ້ອມບໍ? ສ້ອມ. ໂອ້ ເອື້ອຍ ຂໍໂທດ ເອື້ອຍຊື່ວ່າຈັ່ງໃດນີ້? ໂອ້ ຊື່ແມ່ແຫຼ້. ແມ່ແຫຼ້. ແມ່ນ ເອີ້ນແມ່ແຫຼ້ເລີຍເນາະ. ແມ່ແຫຼ້ນີ້ປູກຜັກຢູ່ນີ້ດົນແລ້ວບໍ? ດົນແລ້ວ. ຢູ່ໃນກຸ່ມເຮົານີ້ມີຈັກຄອບຄົວນີ້ເອື້ອຍ? ມັນໄດ້ ຊິບໍ່ໄດ້ເປັນ 20 ພຸ້ນບໍ່ແທ້? ເປັນ 20. ໂອ້ ເບິດກຸ່ມບ້ານເຮົານີ້ເນາະ ເຂົ້າຮ່ອມມານີ້ແມ່ນເບິດບໍ່? ແມ່ນ. ຫຼາຍໆຄົນທີ່ວ່າປູກຜັກນີ້ນີ້ ແມ່ແຫຼ້ນີ້ເຮັດອາຊີບນີ້ອາຊີບຫຼັກເລີຍບໍ່? ແມ່ນ. ອາຊີບຫຼັກເລີຍ? ອາຊີບຫຼັກເລີຍ. ເຮົາບໍ່ມີແນວເຮັດ ກໍເຮັດສວນ. ກ່ອນໜ້ານີ້ກໍຖືວ່າບໍ່ໄດ້ເຮັດຫຍັງເນາະ ເລີ່ມຕົ້ນມາກໍເຮັດສວນເລີຍ. ແມ່ນ. ຕັ້ງແຕ່ລຸ້ນອີ່ພໍ່ອີ່ແມ່ເຮົາພຸ້ນບໍ່? ແມ່ນ. ພໍ່ແມ່ພາເຮັດສວນ ກໍໄດ້ວ່າເຮັດສວນ. ແລ້ວບັດນີ້ປູກຜັກອີ່ຫຍັງແດ່ຢູ່ນີ້? ຕົ້ນເດືອນ ຕົ້ນເດືອນ 11 12 ນີ້ຊິແມ່ນປູກຜັກກາດດອກ ແລ້ວກໍດອກກະຫຼ່ຳ. ກໍຊ່ວງໜ້າແລ້ງນີ້ກໍແມ່ນປູກຕົວນີ້ແຫຼະ ມັນວ່າອາກາດຮ້ອນແລ້ວມັນກໍຊິປູກບໍ່ໄດ້ ພວກດອກກະຫຼ່ຳ. ໂອ້ ຕາມລະດູການເນາະ. ຕາມລະດູການ. ແລ້ວຂອງແມ່ແຫຼ້ມີຫຍັງແດ່? ມີຜັກຫຍັງແດ່ຂອງແມ່ແຫຼ້ນີ້? ເດ້ ນີ້ມີຜັກສະຫຼັດນີ້ເດ້ ນີ້ຕະຂ່ານີ້ລົງໄປນີ້. ໂອ້ ສະຫຼັດ ຜັກບົ່ວ ຜັກຂົມ ຜັກຂົມ ໝາກຖົ່ວ ແໜລະໜ້ອຍ. ອີ່ຫຍັງຂາຍດີກວ່າໝູ່ດຽວນີ້? ຕ້ອງຖາມນາງກີ້ ເພາະວ່ານາງກີ້ລາວໄປຕະຫຼາດ. ໂອ້ ແມ່ບໍ່ໄດ້ຂາຍເອງບໍ່ຊັ້ນ? ບໍ່ ມີແຕ່ຂາຍໃຫ້ແມ່ຄ້າ. ໂອ້ ແມ່ຄ້າມາຮັບຢູ່ນີ້ເລີຍ? ແມ່ນ. ລາຍໄດ້ດີບໍ່ ນີ້ແຫຼະ? ກະບໍ່ດີປານໃດ. ບໍ່ດີປານໃດ. ແມ່ນ. ແຕ່ວ່າເຮົາເຮັດອາຊີບຫຼັກອັນດຽວຕົວະ. ອາຊີບຫຼັກອັນດຽວນີ້ແຫຼະ. ແລ້ວກຸ່ມເຮົານີ້ມີຫຼາຍຜັກບໍ່ ຫຼືວ່າມີແຕ່ຜັກຊະນິດຄືກັນເບິດເລີຍ ຊ່ວງໄລຍະນີ້ນີ້? ມີຫຼາຍຜັກເດ້ ພວກລຸງຄຳນີ້ລາວກະປູກກະໂພດນຳ. ໂອ້ ມີສາລີນຳ. ມີສາລີນຳ. ແລ້ວແຕ່ ນີ້ເລັກໆນ້ອຍໆ ນີ້ຄື ເຈົ້າ ສວນແມ່ຕາຄຳນີ້ ລາວກະມີໝາກບວບ ມີເລັກໆນ້ອຍໆແຫຼະ ແລ້ວແຕ່ຜູ້ໃດເຮັດໄດ້ເຮັດບໍ່ໄດ້ນະ. ລະອັນນີ້ນີ້ເຮົາຂາຍແບບທຸກມື້ບໍ່ ຫຼືວ່າຈັ່ງໃດ? ບໍ່ ແລ້ວແຕ່ ທິດໜຶ່ງມາເອົາເທື່ອໜຶ່ງບໍ່ ຫຼືຈັ່ງໃດ? ເປັນເດືອນ ສ່ຳເຮົາປູກໄດ້ພຸ້ນເດ້ ຈັ່ງໄດ້ຂາຍ. ເຮົາໂທຫາເພິ່ນເອົາແມ່ນບໍ່? ແມ່ນ. ເວລາເຮົາຢາກຂາຍໃຫຍ່ແລ້ວກະໂທຫາເພິ່ນ. ແມ່ນ. ຄັນແມ່ຄ້າເຂົາກະມາຫາຊື້ຄູ່ມື້ຢູ່ ແຕ່ວ່າແຕ່ສວນໃຜມີເຂົາກະຮັບເອົາໄປຂາຍ. ແລ້ວການບົວລະບັດຮັກສາເດ ຍາກບໍ່? ມີສັດຕູ ພວກສັດຕູພືດຫຍັງຫຼາຍບໍ່? ໜ້າແລ້ງນີ້ກໍຍາກແຫຼະ ໜ້າແລ້ງນີ້ ອາກາດມັນຮ້ອນ. ຄັນພຸ້ມຫົດມື້ເຊົ້າມື້ແລງຈັ່ງໄຄແດ່ ສີດຢານຳອີກ ຄັນບໍ່ສີດຢາກໍລາຍ ອັນນີ້ໃບລາຍ ເຮົາຕ້ອງໄດ້ສີດຢາ ຄັນບໍ່ສີດຢານີ້ກໍໃບລາຍເບິດ ມັນອາກາດຮ້ອນນີ້ມັນຊິບໍ່ງາມ. ຄັນຕອນຊ່ວງຕອນແຕ່ຫົວປີຫັ້ນ ຍາມໜາວນີ້ກໍບໍ່ປານໃດ ມັນອາກາດເຢັນ. ນີ້ອາກາດຮ້ອນນີ້ກໍຮັກສາຍາກ ພຽນຍາກວ່າຊັ້ນຊະ ນານງາມ. ແລ້ວທາງພາກລັດເພິ່ນໄດ້ມາຊ່ວຍຫຍັງເຮົາຈັ່ງໃດແດ່? ຫາຕະຫຼາດບໍ່ ຫຼືວ່າມາແນະນຳເຕັກນິກການປູກຫຍັງບໍ່ ຫຼືວ່າແນວໃດ? ເພິ່ນກໍຊ່ວງບາງເດືອນ ຈັກມັນຈັກເດືອນວະ ເພິ່ນເອົາລິດຕະພັນມາໃຫ້ ກໍບໍ່ໄດ້ ພາກັນກໍບໍ່ໄດ້ປູກຫຼາຍ. ນີ້ເດ້ ນີ້ເດ້ ລອງປູກເບິ່ງນີ້ ໝາກຖົ່ວ ມີໝາກຖົ່ວຂົນ ເພິ່ນກໍໃຫ້ຜູ້ລະໜ້ອຍ ມີໃນສະຫຼັດແດ່ ແລ້ວກໍໃນຜັກບົ່ວ ແລ້ວກໍໝາກຖົ່ວ. ມີຫຼາຍພັນພືດຢູ່ເນາະ. ແມ່ນ ຫັ້ນເດ້ ໝາກຖົ່ວຫັ້ນເດ້ ນ້ອງເຂີຍຂ້ອຍກຳລັງປູກ. ແມ່ນບໍ່ ຫັ້ນສອງຂ້າງ. ໂອ້ ເພິ່ນກໍເອົາລິດຕະພັນມາໃຫ້ຢູ່ ຕອນເພິ່ນລົງມາບາງ ປີນີ້ບໍ່ອັນນີ້? ປີນີ້ນີ້ເພິ່ນເອົາລົງມາໃຫ້ຢູ່. ຫຼັງຈາກເພິ່ນມາໃຫ້ລະ ເຮົາໄດ້ມີການຂະຫຍາຍພັນບໍ່ ແນວໃດ? ແບບປູກມາລະເກັບໃນມັນມາປູກເອງນີ້ ປູກຕື່ມຫຍັງຊີ້ນະ ມີບໍ່? ກຳລັງພາກັນປູກນະ ພວກລູກເປດກະໃນຜັກບົ່ວກະເອົາໄປຫວ່ານ. ກະຈັກເກີດຈັກງາມບໍ່ ຫຼືຈັ່ງໃດ ພວກນາງກີ້ກະງາມແລ້ວບໍ່ ຂອງມັນກະໄດ້. ແຕ່ເພິ່ນກໍມາຊ່ວຍຕະຫຼອດເນາະ. ເພິ່ນກໍລົງມາເລື້ອຍໆຢູ່ ເພິ່ນກໍລົງມາແນະນຳຢູ່ ໃຫ້ທິດສະດີອີ່ສັງຢູ່. ແລ້ວມື້ນີ້ນີ້ຂາຍເບິດນີ້ບໍ່ນີ້? ສ້ອມແລ້ວເອົາໄປຂາຍເບິດນີ້ບໍ່ນີ້? ສ້ອມແລ້ວນີ້ກໍຂາຍໃຫ້ແມ່ຄ້າ. ແມ່ຄ້າມາເອົາເລີຍບໍ່ມື້ນີ້ນີ້? ແມ່ນ ແມ່ຄ້າມາເອົາ. ເຮົາມີ 10 ໂລ 20 ໂລ ແມ່ຄ້າກໍເອົາໄປຂາຍຢູ່. ໄລຍະນີ້ໂລເທົ່າໃດນີ້ ເຮົາຂາຍໃຫ້ແມ່ຄ້ານີ້? ໄດ້ໂລ ພິ່ນວ່າເພິ່ນເອົາໄປສົ່ງ 15,000 15,000 ເນາະ. ກໍໄດ້ຢູ່ 10 ປາຍພັນ. ເຈົ້າ ກໍເປັນອີກໜຶ່ງອາຊີບເນາະ ທີ່ວ່າສາມາດສ້າງລາຍຮັບໃຫ້ແກ່ກຸ່ມບ້ານເຮົາເນາະ. ແມ່ນ. ແລະ ພວກເຮົາມາຢູ່ກັບອີກໜຶ່ງຄອບຄົວຕົວແບບຂອງການປູກຜັກເປັນສິນຄ້າ ທ່ານຜູ້ຊົມ, ໂດຍສະເພາະແມ່ນຍັງຢູ່ທີ່ກຸ່ມບ້ານໂພນສີໄຄ. ສະບາຍດີ. ໂດຍ ສະບາຍດີ. ຊື່ວ່າຈັ່ງໃດນີ້? ຊື່ນາງໄພບູນ. ນາງໄພບູນ ຊື່ຫຼິ້ນເອີ້ນວ່າຈັ່ງໃດ? ຊື່ອັນ. ຊື່ອັນ ສາວອັນເນາະ. ໂດຍ. ສາວອັນນີ້ເຮັດອີ່ຫຍັງແດ່ຢູ່ນີ້? ປູກຫຍັງແດ່? ປູກຜັກອິນຊີ. ປູກຜັກອິນຊີ. ໂດຍ. ມີຫຍັງແດ່ນີ້? ມີຜັກສະຫຼັດ ຜັກບົວ. ຜັກບົວ ຜັກຫົມ ພິກ. ພິກນີ້ກໍແມ່ນບໍ່? ເຜັດນີ້. ແມ່ນ ແລ້ວກໍມີມະເຂືອ. ໂດຍ. ສາມາດສ້າງລາຍຮັບໄດ້ຫຼາຍບໍ່ປີໜຶ່ງ? ສະເລ່ຍເດືອນໜຶ່ງ 3 ລ້ານ. 3 ລ້ານ. ໂດຍ. ຈັກຄົນເຮົາເຮັດ? ເຮັດສອງຄົນ. ສອງຄົນກັບ ຄອບຄົວ. ກັບຄອບຄົວຫັ້ນແຫຼະເນາະ. ໂດຍ. ໂອ້ ສອງຄົນ 3 ລ້ານຕໍ່ເດືອນເນາະ. ໂດຍ. ສະເພາະພືດຜັກທຸກຊະນິດເລີຍບໍ່? ໂດຍ ປະມານສ່ຳນັ້ນ. ແລ້ວຢູ່ນີ້ເຮົາເຮັດເປັນກຸ່ມບໍ່ ຫຼືວ່າສະເພາະຄອບຄົວເຮົາຕ່າງຫາກ ຫຼືວ່າຂາຍນຳກັນຈັ່ງໃດຫັ້ນນະ? ສະເພາະຄອບຄົວຕ່າງຫາກ ໄປຕະຫຼາດເອງ. ໂອ້ ອັນນີ້ໄປຂາຍ ນັ່ງຂາຍເອງເລີຍ? ໂດຍ ຕະຫຼາດມືດປາກເຊ. ແລ້ວຄອບຄົວອື່ນນີ້ ບາງຄອບຄົວກໍໃຫ້ແມ່ຄ້າຄົນກາງມາຊື້ນີ້ແມ່ນບໍ່? ໂດຍ ສົ່ງຕໍ່ແມ່ຄ້າກາງ ມີແມ່ຄ້າມາຮັບເອົາ. ແລ້ວມີຄວາມແຕກໂຕນກັນຫຼາຍບໍ່? ໄປນັ່ງຂາຍເອງກັບຢູ່ນີ້ນີ້? ມີຫຼາຍ ບາງມື້ເຮົາຜັກເປັນລາຄາ ເຮົາກໍໄດ້ເງິນເຕັມ ແຕ່ວ່າຄັນຜັກບໍ່ເປັນລາຄາ ເຮົາກໍໄດ້ຫຼຸບລື່ນກັນຫຼາຍ ທົບໜຶ່ງ. ແຕ່ກ່ອນນີ້ກໍໄປຂາຍເອງບໍ່ ຫຼືວ່າຫາກໍໄປຂາຍເອງ? ໄປຂາຍເອງແຕ່ລະ ໄປຂາຍເອງແຕ່ໃດມາແລ້ວ ຮັບຊື້ຜັກເອງແຕ່ກ່ອນ. ໂອ້ ບາງເທື່ອກໍຮັບຊື້ນຳພໍ່ແມ່ປະຊາຊົນໄປຂາຍເນາະ. ໂດຍ ແລ້ວກໍໄປຂາຍເອງຢູ່ພຸ້ນ. ກໍຢູ່ໃນກຸ່ມບ້ານເຮົານີ້ເນາະ. ໂດຍ. ແລ້ວພວກປຸຍພວກຫຍັງເດ ພວກເຮົາເຮັດຈັ່ງໃດ? ເອົາມາແຕ່ໃສ? ໝັກຈາກລ້ຽງງົວ. ໝັກເອົາ. ໂດຍ ແລ້ວກໍປະສົມກັນຫຼາຍຢ່າງ. ຢູ່ໃນກຸ່ມບ້ານເຮົາບໍ່ ຫຼືວ່າເຮົາເຮັດເອງເລີຍ ໝັກເອງເລີຍ? ໝັກເອງ. ໝັກເອງເລີຍ ເຮັດເອງເລີຍ. ແລ້ວກໍມີໂຄງການເພິ່ນລົງມາຝຶກໝັກປຸຍ. ເປັນໂຄງການຂອງລັດເພິ່ນມາ ໂດຍ ມາແນະນຳວິທີເນາະ. ໂດຍ. ໂອ້ ກຸ່ມກະເສດອິນຊີ. ກຸ່ມກະເສດອິນຊີຂອງທາງພະແນກກະສິກຳເຮົານີ້ເນາະ. ໂດຍ ເພິ່ນລົງມາຊ່ອຍເຫຼືອຊຸກຍູ້. ໂອ້ ແລ້ວຫຼັງຈາກນີ້ນີ້ ພວກເຮົາຊິປູກອັນອື່ນອີກບໍ່ ຫຼືວ່າເຮັດອັນອື່ນອີກບໍ່? ມີການຂະຫຍາຍທຸລະກິດເຮົາແນວໃດ? ຄິດຢາກປູກຜັກເພື່ອສຸຂະພາບ ເພາະວ່າມັນຂາຍງ່າຍດຽວນີ້. ຜັກທີ່ວ່າປອດສານພິດ. ເຮັດຜັກປອດສານພິດຕື່ມເນາະ. ໂດຍ. ແລ້ວທາງພະແນກເພິ່ນມີຕະຫຼາດສະເພາະບໍ່? ແບບສະເພາະຜັກປອດສານພິດ ໄປຂາຍມື້ນີ້ມື້ນີ້ ຄືບາງຈຸດພວກເຮົາມີວັນເສົາແດ່ ວັນພຸດແດ່ຊີ້ນະ. ຢູ່ພີ້ເພິ່ນມີການປະຕິບັດຈັ່ງໃດ? ເພິ່ນວ່າຊິເປີດຕະຫຼາດໃຫ້ຂາຍຢູ່ຕະຫຼາດດອນໂຊກດີ. ໂອ້ ຕະຫຼາດດອນໂຊກດີ. ໂດຍ. ສະເພາະກຸ່ມບ້ານເຮົາບໍ່ ຫຼືວ່າຫຼາຍກຸ່ມບ້ານໄປໂຮມກັນຢູ່ຫັ້ນ? ຫຼາຍກຸ່ມບ້ານ ແຕ່ສະເພາະກະເສດອິນຊີ. ໂອ້ ສະເພາະກະເສດອິນຊີເລີຍ. ໂດຍ ເພິ່ນຊິເປີດ ຜັກປອດສານພິດເລີຍ. ໂດຍ. ກະສາມາດສ້າງລາຍຮັບໄດ້ຫຼາຍຢູ່ເນາະ 3 ລ້ານ 4 ລ້ານເນາະ. ໄດ້ໃນຄອບຄົວໄດ້. ແລ້ວນອກຈາກການປູກຜັກນີ້ ໄດ້ເຮັດອັນອື່ນອີກບໍ່? ວຽກເສີມກະແມ່ນເປີດຮ້ານຂາຍຕຳສົ້ມຢູ່ເທິງບ້ານ. ໂອ້. ໂດຍ. ອັນນີ້ຖືວ່າເປັນວຽກຫຼັກເລີຍເນາະ ວຽກປູກຜັກນີ້ເນາະ. ໂດຍ. ຫົດຜັກຫຍັງແລ້ວກໍຂຶ້ນໄປສວນວ່າ ໂດຍ ບໍ່ແມ່ນຂຶ້ນໄປສວນ ຂຶ້ນໄປຮ້ານ. ຂຶ້ນໄປຮ້ານ ເປີດຮ້ານຂາຍຕຳສົ້ມ ຂາຍຂອງກິນ. ຕຳສົ້ມກໍແມ່ນເອົາມາຈາກສວນເຮົານີ້ບໍ່? ໂດຍ. ໝາກຫຸ່ງ ໝາກເລັ່ນ ແມ່ນຫຍັງກໍມາຈາກສວນນີ້ເນາະ. ແມ່ນ ບາງອັນກໍໄປຊື້ມານຳ. ກໍເປັນລາຍໄດ້ເສີມ. ໂດຍ. ແຕ່ວ່າລາຍໄດ້ຫຼັກກໍມາຈາກການປູກຜັກ. ໂດຍ. ຖືວ່າເປັນອີກໜຶ່ງຂອງການປູກຜັກຂອງກຸ່ມບ້ານໂພນສີໄຄ ນະຄອນປາກເຊ ແຂວງຈຳປາສັກ ທ່ານຜູ້ຊົມ ທີ່ວ່າສາມາດສ້າງລາຍຮັບກັນໄດ້. ທ່ານຜູ້ຊົມ ແລະນີ້ກໍຖືວ່າເປັນອີກໜຶ່ງຄອບຄົວຕົວແບບທີ່ວ່າສາມາດສ້າງລາຍຮັບຈາກການຂາຍພືດຜັກເປັນສິນຄ້າເນາະ ທີ່ວ່າສາມາດສ້າງລາຍຮັບໃຫ້ແກ່ ໃນການສ້າງທຳມາຫາກິນໃຫ້ແກ່ຄອບຄົວພວກເຂົາໄດ້. ໂດຍ ລາຍຮັບໄດ້ຫຼາຍກັນເລີຍເນາະ. ຖືວ່າທ່ານໃດທີ່ວ່າໃຊ້ຈ່າຍໃນຄອບຄົວ ທ່ານໃດທີ່ວ່າສົນໃຈກ່ຽວກັບຢາກຈະປູກພືດຜັກເປັນສິນຄ້າ ກໍສາມາດທີ່ວ່າເອົາເປັນອີກໜຶ່ງອາຊີບກໍໄດ້. ຢາກຈະເລີ່ມເປັນການປູກແບບອາຊີບເສີມກັນກ່ອນ ຫຼືວ່າເປັນອາຊີບຫຼັກເລີຍກໍໄດ້ ໃນການປູກພືດຜັກເປັນສິນຄ້າ ກັບໄລຍະຂອງວຽກດີຄົນເດັ່ນໃນມື້ນີ້.